ກສາທາລະນະລັດປະຊາທິປະໄຕປະຊາຊົນລາວ ຈຳນວນ 13 ທ່ານ ໄດ້ເຄື່ອນໄຫວຢ້ຽມຢາມ, ທັດສະນະສຶກສາ ແລະ ເກັບກຳຂໍ້ມູນສະຖານທີ່ທ່ອງທ່ຽວຍອດນິຍົມຂອງປະຊາຊົນຈີນ ແລະ ນັກທ່ອງທ່ຽວທົ່ວໂລກ ໃນລະຫວ່າງວັນທີ 13 ຫາວັນທີ 24 ຕຸລາ 2019 ເຊິ່ງປະກອບຈາກຫຼາຍພາກສ່ວນເຂົ້າຮ່ວມ ມີຄື ກົມສື່ມວນຊົນ ກະຊວງຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວ, ໂທລະພາບແຫ່ງຊາດ, ວິທະຍຸກະຈາຍສຽງແຫ່ງຊາດ, ສຳນັກຂ່າວສານປະເທດລາວ, ໜັງສືພິມປະຊາຊົນ, ໜັງສືພິມພາສາຕ່າງປະເທດ, ໜັງສືພິມເສດຖະກິດການຄ້າ, ໂທລະພາບປ້ອງກັນຄວາມສະຫງົບ ແລະ ນັກຂ່າວຈາກພະແນກຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວ ແຂວງໄຊຍະບູລີ, ແຂວງຄຳມ່ວນ ແລະ ແຂວງສະຫວັນນະເຂດ. ການເຄື່ອນໄຫວທັດສະນະສຶກສາ ແລະ ເກັບກຳຂໍ້ມູນໃນຄັ້ງນີ້ ແມ່ນມີຄວາມໝາຍສຳຄັນທີ່ສຸດ ເພື່ອກະຕຸກຊຸກຍູ້ການຮ່ວມມືດ້ານສື່ມວນຊົນລະຫວ່າງລາວ-ຈີນ, ພ້ອມທັງເປັນການກະຕຸ້ນສົ່ງເສີມປີທ່ອງທ່ຽວລາວ-ຈີນປີ 2019 ໃຫ້ມີບັນຍາກາດຄຶກຄື້ນ ແລະ ບັນລຸຕາມຄາດໝາຍຂອງສອງລັດຖະບານ ສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ສາທາລະນະລັດປະຊາຊົນຈີນໄດ້ຕັ້ງໄວ້. ພວກເຮົາມາໃນຊຸດນີ້ແມ່ນຄະນະສື່ມວນຊົນເຮົາຈາກສື່ສິ່ງພິມ ແລະ ສື່ເອເລັກໂຕຣນິກ ເພື່ອມາກະຕຸກຊຸກຍູ້ປີທ່ອງທ່ຽວລາວ-ຈີນປະຈຳປີ 2019. ສະນັ້ນ ໃນການສື່ມວນຊົນເຮົາມາຊຸດນີ້ ໂດຍໄດ້ຮັບການສະໜັບສະໜູນຈາກສູນວັດທະນະທຳຈີນປະຈຳ ສປປ ລາວ ແລະ ບໍລິສັດຢູເຄີ ຕູຣິສ ກຣຸບ ທີ່ໄດ້ເປັນສະປອນເຊີໃຫ້ແກ່ສື່ມວນຊົນເຮົາໄດ້ມາສຳຜັດບັນຍາກາດແຫຼ່ງທ່ອງທ່ຽວອັນລືຊື່ຂອງ ສປ ຈີນ ກໍຄືນະຄອນຊຽງໄຮ້ ເມືອງຊູໂຈ, ເມືອງຫາງໂຈ ແລະ ພູເຂົາຮວງຊານ. ການມາທັດສະນະໃນຄັ້ງນີ້ ຄິດວ່າຈະມີຜົນດີແນວໃດຕໍ່ການທ່ອງທ່ຽວລະຫວ່າງລາວ ແລະ ຈີນ? ໂອ້ ກ່ຽວກັບສື່ມວນຊົນເຮົາມາທັດສະນະໃນຊຸດນີ້ ລະມັນມີຄວາມໝາຍສຳຄັນທີ່ສຸດ ແລະ ກໍມີຜົນປະໂຫຍດອັນໃຫຍ່ຫຼວງ ລະຫວ່າງລາວ ແລະ ຈີນ ເພາະວ່າພວກເຮົານີ້ມາຊຸດນີ້ນີ້ ເພື່ອມາສົ່ງເສີມກະຕຸກຊຸກຍູ້ໃຫ້ປະຊາຊົນລາວໄດ້ມາຮູ້ມາເຫັນແຫຼ່ງທ່ອງທ່ຽວອັນລືຊື່ຂອງ ສປ ຈີນ ໂດຍສະເພາະຢູ່ນະຄອນຊຽງໄຮ້ ກໍຄືໄດ້ເຫັນຢູ່ນະຄອນຊຽງໄຮ້ນີ້ ໝາຍຄວາມວ່າຈະໄດ້ເຫັນໃນເລື່ອງການພັດທະນາເສດຖະກິດຂອງເຂົາ ແລະ ພ້ອມດຽວກັນໃນການພັດທະນາເສດຖະກິດນັ້ນ ແຕ່ເຂົາກໍໄດ້ຮັກສາມູນມໍລະດົກເມືອງເກົ່າແກ່ ແລ້ວກະອັນອື່ນທີ່ວ່າມີປະຊາຊົນມີສ່ວນຮ່ວມ. ແຕ່ລະສະຖານທີ່ທີ່ຄະນະສື່ມວນຊົນລາວໄດ້ໄປຢ້ຽມຊົມ ລ້ວນແລ້ວແຕ່ເປັນສະຖານທີ່ທ່ອງທ່ຽວທີ່ມີຊື່ສຽງ ແລະ ເປັນທີ່ນິຍົມຂອງປະຊາຊົນຈີນ ແລະ ນັກທ່ອງທ່ຽວທົ່ວໂລກ. ແຕ່ລະສະຖານທີ່ທ່ອງທ່ຽວແມ່ນມີປະຫວັດຄວາມເປັນມາທີ່ໜ້າສົນໃຈ, ມີຄວາມສະອາດສວຍງາມ, ມີເອກະລັກ, ເຮັດໃຫ້ຄະນະສື່ມວນຊົນລາວມີຄວາມປະທັບໃຈຫຼາຍ. ສິ່ງທີ່ປະທັບໃຈທີ່ສຸດມາທ່ຽວ ສປ ຈີນ ຄັ້ງນີ້ເນາະ ຈະມີແຫຼ່ງທ່ອງທ່ຽວທີ່ຫຼາຍ ທີ່ຂຶ້ນຊື່ຂອງປະເທດເນາະ. ອັນດັບຕົ້ນໆແມ່ນທະເລສາບ, ຖະໜົນຄົນຍ່າງທີ່ເປັນເມືອງເກົ່າເນາະ, ພູເຂົາຮວງຊານ ທີ່ແຫ່ງນີ້. ໜຶ່ງ ເຫັນບ້ານເມືອງເຂົາເຈົ້າມີຄວາມເປັນລະບຽບຮຽບຮ້ອຍ ສວຍສົດງົດງາມ. ອັນທີສອງ ກໍສະແດງໃຫ້ເຫັນຄວາມມີນ້ຳໃຈ ເອື້ອເຟື້ອເຜື່ອແຜ່ຊຶ່ງກັນແລະກັນໃນການມາທ່ຽວ. ທຸກຄົນມີຄວາມອົດທົນ, ມີຄວາມຕັ້ງອົກຕັ້ງໃຈໃນການເຮັດໃຫ້ກິດຈະກຳນີ້ສຳເລັດໄປດ້ວຍດີ. ສະຖານທີ່ທີ່ປະທັບໃຈທີ່ສຸດກະມີຫຼາຍຢ່າງຈົນເລືອກບໍ່ໄດ້, ແຕ່ວ່າທີ່ປະຈັບເຫັນແລ້ວແບບບໍ່ສາມາດທີ່ຈະອະທິບາຍເປັນຄຳເວົ້າໄດ້ ກໍຄືການລ່ອງເຮືອຊົມທິວທັດຄວາມຈະເລີນຂອງຕົວເມືອງຊຽງໄຮ້ເຈົ້າ. ມັນງາມອີ່ຫຼີ ທັງກາງເວັນ ແລະກະກາງຄືນເຈົ້າ. ນອກຈາກນີ້ແລ້ວ, ສື່ມວນຊົນລາວຍັງໄດ້ຮຽນຮູ້ບົດຮຽນໃນການພັດທະນາເສດຖະກິດສັງຄົມ, ພື້ນຖານໂຄງລ່າງ, ຮີດຄອງປະເພນີ, ວັດທະນະທຳ, ວິຖີຊີວິດຂອງປະຊາຊົນຈີນນຳອີກ. ກິດຈະກຳທັດສະນະສຶກສາເທື່ອນີ້, ຄະນະສື່ມວນຊົນລາວແຕ່ລະພາກສ່ວນຈະໄດ້ນຳໄປໂຄສະນາເຜີຍແຜ່ ໂດຍຜ່ານທາງສື່ສິ່ງພິມ, ສື່ອີເລັກໂຕຣນິກ ແລະ ສື່ແບບໃໝ່ ເພື່ອເປັນການສົ່ງເສີມການທ່ອງທ່ຽວລາວ-ຈີນໃຫ້ບັນລຸຜົນສຳເລັດ. ຄິດວ່າການມາທັດສະນະສຶກສາຂອງສື່ມວນຊົນລາວໃນຄັ້ງນີ້ ຈະມີຜົນກະຕຸ້ນໃຫ້ການທ່ອງທ່ຽວລາວ-ຈີນມີຄວາມຄຶກຄື້ນຂຶ້ນຄືແນວໃດ? ແນ່ນອນເນາະ ຕອນນີ້ຄິດວ່າມັນຈະສົ່ງຜົນ ຫຼືວ່າສົ່ງຜົນດີຕໍ່ການທ່ອງທ່ຽວລາວ-ຈີນແນ່ນອນ ເພາະວ່າຂໍ້ມູນເຫຼົ່ານີ້ ບັນດາສື່ມວນຊົນເຮົາທັງ 13 ຄົນເຂົ້າມານີ້ ຈະເອົາໄປເຜີຍແຜ່ສູ່ສັງຄົມລາວ ໂດຍສະເພາະສື່ໂຊຊຽວມີເດຍ ແລ້ວກໍສື່ສິ່ງພິມເນາະ. ຂໍໃຫ້ບັນດາທ່ານຕິດຕາມໄດ້ເນາະ ບັນດາໜັງສືພິມຂອງສູນກາງ ແລ້ວກໍຂອງທາງແຂວງທີ່ມາສາມຄົນເນາະເຈົ້າ. ນ້ອງຄິດວ່າການມາທັດສະນະຄັ້ງນີ້ ເພື່ອເຮົາຈະມາເກັບກຳຂ່າວເນາະ ແລ້ວກໍເຜີຍແຜ່ໃຫ້ປະຊາຊົນຢູ່ທາງລາວນີ້ຮັບຮູ້ກ່ຽວກັບວັດທະນະທຳບໍ ແລ້ວກໍສິ່ງທັນສະໄໝຂອງຈີນນີ້ ຢູ່ນະຄອນຊຽງໄຮ້ນີ້ ເພື່ອເປັນການໂປຣໂມດໂຄສະນາປີທ່ອງທ່ຽວລາວ-ຈີນໃນຄັ້ງນີ້. ເຈົ້າ ໃນການມາໃນຄັ້ງນີ້ເນາະ ໃນນາມທີ່ວ່າເປັນສື່ ເຮົາກະສາມາດເກັບເອົາຂໍ້ມູນຫຼາຍຢ່າງ ໂດຍສະເພາະແມ່ນສະຖານທີ່ທ່ອງທ່ຽວຕ່າງໆ ທີ່ພາຍໃນຂອງເຂົາເຈົ້າ ເປັນສະຖານທີ່ທ່ອງທ່ຽວສຳຄັນຂອງເມືອງຊຽງໄຮ້ນີ້ ເຮົາກະສາມາດເອົາກັບໄປບ້ານ ກໍຈະນຳໄປເຜີຍແຜ່ໃຫ້ຄົນລາວ ຫຼືວ່າຄົນຕ່າງຊາດໃນທົ່ວໂລກຮູ້ຈັກກັບເມືອງຊຽງໄຮ້ ຫຼືວ່າໃນ ສປ ຈີນ. ຫຼັງຈາກກັບເມືອແລ້ວ ເຮົາກະຊິໄດ້ໂປຣໂມດທາງແຫຼ່ງທ່ອງທ່ຽວທີ່ວ່າມີຄວາມສວຍສົດງົດງາມທາງດ້ານ ບໍ່ວ່າຈະເປັນທາງດ້ານທຳມະຊາດ ແລະ ກະວັດທະນະທຳຕ່າງໆ. ສຳລັບທ່ານທີ່ມີຄວາມສົນໃຈຢາກໄປທ່ຽວນະຄອນຊຽງໄຮ້ ຫຼື ບັນດາເມືອງອື່ນໆທີ່ໃກ້ຄຽງ, ປັດຈຸບັນສາມາດເດີນທາງດ້ວຍຄວາມສະດວກສະບາຍ, ເພາະສາຍການບິນລາວ ຫຼື ລາວແອລາຍ ໄດ້ເປີດໃຫ້ບໍລິການບິນຕົງຈາກນະຄອນຫຼວງວຽງຈັນ ສາທາລະນະລັດປະຊາທິປະໄຕປະຊາຊົນລາວ ຫານະຄອນຊຽງໄຮ້ ສາທາລະນະລັດປະຊາຊົນຈີນ, ໃຊ້ເວລາພຽງແຕ່ 3 ຊົ່ວໂມງ 40 ນາທີ, ທັງປະຢັດຄ່າໃຊ້ຈ່າຍຕື່ມອີກ. ເຊິ່ງເມື່ອກ່ອນການເດີນທາງຈາກນະຄອນຫຼວງວຽງຈັນຫານະຄອນຊຽງໄຮ້ ແມ່ນມີຄວາມຫຍຸ້ງຍາກຫຼາຍ, ຕ້ອງໄດ້ຕໍ່ເຮືອບິນຢູ່ສະໜາມບິນຄຸນໝິງ ຫຼື ນະຄອນຫຼວງວຽງຈັນ ນານນິງ ຊຽງໄຮ້, ນະຄອນຫຼວງວຽງຈັນ ບາງກອກ ຊຽງໄຮ້ ໃຊ້ເວລາຢ່າງຕ່ຳ 9 ຊົ່ວໂມງຂຶ້ນໄປ. ກິດຈະກຳທັດສະນະສຶກສາໃນຄັ້ງນີ້ໄດ້ຮັບການຮ່ວມມືລະຫວ່າງກະຊວງຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວ ສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ກະຊວງວັດທະນະທຳ ແລະ ທ່ອງທ່ຽວ ແຫ່ງສາທາລະນະລັດປະຊາຊົນຈີນ, ໄດ້ຮັບການສະໜັບສະໜູນໂດຍສູນວັດທະນະທຳຈີນປະຈຳລາວ, ບໍລິສັດທ່ອງທ່ຽວສາກົນລາວແຮັບປີ້ ແລະ ບໍລິສັດຊຽງໄຮ້ຢູເຄີທ່ອງທ່ຽວກຣຸບ.